ສະບາຍດີທ່ານລູກຄ້າທີ່ໜ້າຮັກທຸກໆທ່ານ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການດາວໂຫຼດແອັບເຕີມມູນຄ່າໂທ. ເວລາທ່ານເຕີມມູນຄ່າໂທທຸກໆຄັ້ງຜ່ານແອັບໂຕນີ້, ທ່ານກໍຈະໄດ້ຮັບສ່ວນຫຼຸດທັນທີໄປເລີຍເນາະ. ຖ້າທ່ານໃດມີຄວາມສົນໃຈ ກໍສາມາດດາວໂຫຼດເອົາໄປນຳໃຊ້ໃນຊີວິດປະຈຳວັນໄດ້ເນາະ. ສຳລັບທ່ານທີ່ໃຊ້ໂທລະສັບທີ່ມີລະບົບ Android ກໍສາມາດໄປດາວໂຫຼດຢູ່ທີ່ແອັບ Play Store ໄດ້ເນາະ. ຂໍອະນຸຍາດເຂົ້າໄປດາວໂຫຼດເນາະ. ໂອເຄ ຫຼັງຈາກທີ່ກົດເຂົ້າໄປແອັບ Play Store ເນາະ ກໍຂຽນຄຳວ່າ VPay ເນາະ .la ເນາະ ແລ້ວກໍທຳການຄົ້ນຫາ ກໍຈະເຫັນໜ້າຕາແອັບເຕີມມູນຄ່າໂທຕົວນີ້ເນາະ. ກົດເຂົ້າໄປເລີຍເນາະ. ຫຼັງຈາກທີ່ກົດເຂົ້າໄປແລ້ວກໍກົດຕິດຕັ້ງໄດ້ເລີຍເນາະ. ການຕິດຕັ້ງແສນຈະງ່າຍດາຍທ່ານລູກຄ້າເນາະ. ຖ້າເນັດທ່ານໄວ ທ່ານກໍໃຊ້ເວລາບໍ່ເຖິງນາທີກໍສາມາດຕິດຕັ້ງໄດ້ເລີຍເນາະ. ງ່າຍໆເນາະ. ອົດໃຈລໍແປັບໜຶ່ງ, ຮູ້ສຶກວ່າເນັດຂອງຂ້າພະເຈົ້າຈະບໍ່ຄ່ອຍໄວພໍປານໃດ, ແຕ່ກໍພໍໃຊ້ການໄດ້ເນາະ. ໂອເຄ ຫຼັງຈາກທີ່ດາວໂຫຼດ ຫຼືວ່າຫຼັງຈາກທີ່ຕິດຕັ້ງເປັນທີ່ຮຽບຮ້ອຍ, ເຮົາກໍກັບເຂົ້າໄປໜ້າຫຼັກຂອງໂທລະສັບເຮົາໄດ້ເລີຍເນາະ. ໄປເບິ່ງວ່າມັນເປັນໜ້າຕາແນວໃດ. ໂອເຄ ເຫັນແລ້ວເນາະ ຄື VPay.la ເນາະ VPay-la ກໍກົດເຂົ້າໄປ. ການນຳໃຊ້ແອັບຕົວນີ້ ຫຼັງຈາກທີ່ຕິດຕັ້ງໃນໂທລະສັບທ່ານແລ້ວ, ທ່ານກໍຕ້ອງໄດ້ເຂົ້າໄປສະໝັກເນາະ. ເຂົ້າໄປສະໝັກເນາະ, ຈຸດສະໝັກຢູ່ດ້ານລຸ່ມນີ້ເນາະ. ສະໝັກສະມາຊິກເນາະ, ກໍກົດເຂົ້າໄປສະໝັກເສຍກ່ອນເນາະ. ຖ້າບໍ່ສະໝັກກໍຖືວ່ານຳໃຊ້ບໍ່ໄດ້. ຫຼັງຈາກທີ່ກົດເຂົ້າໄປຈຸດສະໝັກແລ້ວ ກໍຈະມີລາຍການໃຫ້ເລືອກເນາະ ຫຼືວ່າມີປະເພດໃຫ້ເລືອກວ່າເຮົາຈະເລືອກຊົມໃຊ້ເພື່ອຮັບສ່ວນຫຼຸດ 3% ບໍ່ ຫຼືເພື່ອຮັບສ່ວນຫຼຸດ 5% ເນາະ. ຖ້ານຳໃຊ້ເພື່ອຮັບສ່ວນຫຼຸດ 3% ກໍຈະບໍ່ມີຄ່າສະໝັກ. ຖ້າຕ້ອງການນຳໃຊ້ເພື່ອຮັບສ່ວນຫຼຸດ 5% ມີຄ່າທຳນຽມ ຫຼືວ່າມີຄ່າສະໝັກ 10,000 ກີບເນາະ. ແຕ່ມື້ນີ້ຂ້າພະເຈົ້າຈະມາແນະນຳຕົວ 3% ເນາະ. ກໍກົດເຂົ້າໄປແລ້ວກໍກອກຊື່ນາມສະກຸນເນາະ. ຊື່ນີ້ແນະນຳໃຫ້ທ່ານໃຊ້ຊື່ຕາມສຳມະໂນຄົວ ຫຼືຕາມບັດປະຊາຊົນ ຫຼືຕາມບັດນັກສຶກສາ ຫຼືຕາມພາສປອດ ຫຼືວ່າປຶ້ມຜ່ານແດນຂອງທ່ານເນາະ. ອັນນີ້ເປັນຕົວຢ່າງ, ຂ້າພະເຈົ້າກໍຈະໃສ່ວ່າທ້າວໄຊໃຈເນາະ, ທ້າວໄຊໃຈ. ໂອເຄ ຕົວຢ່າງເດີ. ຫຼັງຈາກນັ້ນມາເລືອກປະເພດເນາະ, ປະເພດມີສອງປະເພດເທົ່ານັ້ນເນາະ, ບໍ່ມີປະເພດທີສາມ, ບໍ່ມີເພດທີສາມ. ໂອເຄ ກົດຕົກລົງໄປ. ເລືອກເພດຮຽບຮ້ອຍ ກໍມາເລືອກວັນເດືອນປີເກີດ, ເກີດປີໃດ 1900 ເທົ່າໃດ. ຂ້າພະເຈົ້າໃສ່ຕົວນີ້ເນາະ ແຣນດອມໝົດເນາະ, 1990 ບໍ. ຮູ້ສຶກວ່າເລື່ອນຕະຫຼອດ. ໂອເຄ ປີໃດກໍໄດ້ເນາະ, ແລ້ວກໍຕົກລົງເຂົ້າໄປ. ຫຼັງຈາກນັ້ນກໍປ້ອນໝາຍເລກໂທລະສັບຂອງທ່ານໃສ່ເນາະ, 020 ເນາະ. ຂ້າພະເຈົ້າຈະໃສ່ເບີໂທຂ້າພະເຈົ້າເອງເນາະ, 97897954. ນີ້ເປັນເບີໂທລະສັບຂອງຂ້າພະເຈົ້າເອງ. ສ່ວນຕົວລະຫັດເນາະ, ລະຫັດຕ້ອງປ້ອນລະຫັດເຂົ້າໄປໃຫ້ມັນຄົບແປດໂຕເນາະ. ໃນແປດໂຕນີ້ຕ້ອງມີຕົວໜັງສືເນາະ, ຕົວໃຫຍ່ໜຶ່ງ ຕົວນ້ອຍໜຶ່ງ, ຈະຂຶ້ນໜ້າກ່ອນ ຫຼືຈະຕາມຫຼັງຕົວເລກກໍແລ້ວແຕ່ເນາະ, ແຕ່ຂ້າພະເຈົ້າຈະໃສ່ຕົວໃຫຍ່ກ່ອນເນາະ, ແລ້ວກໍໜຶ່ງເນາະ, ໃສ່ S ຕົວໃຫຍ່ ແລ້ວກໍໃສ່ຕາມດ້ວຍສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນະ, ແລ້ວກໍຕາມດ້ວຍ S ນ້ອຍ. ໂອເຄ ຖືວ່າກວດເບິ່ງເນາະ, S ໃຫຍ່ ເລກ 2 ຖືວ່າຜ່ານເນາະ. ຮຽບຮ້ອຍ ແລ້ວກໍກົດບ່ອນສະໝັກສະມາຊິກໄປເລີຍເນາະ. ລະບົບຈະຖາມມາວ່າ ທ່ານຕ້ອງການສະໝັກສະມາຊິກແທ້ບໍ່? ກົດຕົກລົງເນາະ, ກົດຕົກລົງໄປໄດ້ເລີຍ. ຫຼັງຈາກທີ່ກົດຕົກລົງແລ້ວກໍຈະເຫັນວ່າລະຫັດສະມາຊິກລະຫັດໃດເນາະ ແລະ ລະຫັດຜ່ານແມ່ນລະຫັດໃດ. ກໍທຳການບັນທຶກໄວ້ ຫຼືວ່າແຄປໜ້າຈໍໄວ້ ເພື່ອບໍ່ໃຫ້ລືມເນາະ. ລະຫັດຕົວນີ້ມັນ 23890 ໂອເຄ 23890 ໂອເຄ ນະ ຕອນນີ້ເຮົາກໍກັບໄປໜ້າຫຼັກເນາະ, ກັບໄປໜ້າຫຼັກ ເພື່ອເຂົ້າໄປລະບົບອີກຄັ້ງໜຶ່ງ ວ່າມັນຈະເຂົ້າໄດ້ແທ້ບໍ່ ຫຼັງຈາກທີ່ເຮົາດຳເນີນການສະໝັກໄປແລ້ວເປັນທີ່ຮຽບຮ້ອຍເນາະ. ຫຼັງຈາກນັ້ນກໍຕ້ອງໃສ່ລະຫັດສະມາຊິກເນາະ, ລະຫັດສະມາຊິກ ຂ້າພະເຈົ້າໃສ່ລະຫັດທີ່ໄດ້ມາເມື່ອກີ້ເນາະ 23890 ນະ. ລະຫັດຜ່ານກໍເປັນ S ຕົວໃຫຍ່ ຕາມດ້ວຍ 2 1 2 3 4 5 6 ແລ້ວກໍ S ຕົວນ້ອຍ ກໍເຂົ້າສູ່ລະບົບໄດ້ເລີຍເນາະ. ນີ້ແມ່ນວິທີການດາວໂຫຼດ ແລະ ສະໝັກເນາະ. ມັນກໍຈະເຫັນໜ້າຕາຫຼັກໆແບບນີ້ເນາະ ແລ້ວກໍສາມາດສຶກສາໄດ້ເນາະ, ສຶກສາໄດ້ ບໍລິການເນາະ, ມັນກໍຈະມີບ່ອນເຕີມເງິນ, ບ່ອນສັ່ງຊື້ຄະແນນ, ສັ່ງຊື້ມູນຄ່າໂທເນາະ, ແລ້ວກໍຈະມີຈຸດແຈ້ງເຕືອນເນາະ, ແລ້ວກໍຈະມີຈຸດຜູ້ນຳໃຊ້ເນາະ ຫຼືວ່າຜູ້ໃຊ້ ຫຼືຜູ້ຊົມໃຊ້ເນາະ. ອາດຈະມີໜ້າຕາປະມານນີ້ເນາະ. ໂອເຄເນາະ, ມາຮອດນີ້ເນາະ, ວິທີການດາວໂຫຼດ ແລະ ວິທີການສະໝັກ ກໍຖືວ່າແນະນຳໄປລະອຽດພໍສົມຄວນເນາະ. ຫວັງວ່າທ່ານລູກຄ້າຈະຮູ້ວິທີການດາວໂຫຼດ ແລະ ວິທີການສະໝັກ ໃຊ້ລະບົບຕົວນີ້ ຫຼືວ່າໃຊ້ແອັບຕົວນີ້ ເພື່ອຄວາມສະດວກເນາະ, ເພື່ອການປະຢັດຂອງຕົວທ່ານເອງເນາະ. ມາຮອດນີ້ກໍຂໍຂອບໃຈພຽງເທົ່ານີ້ເນາະ. ດຽວຄລິບຕໍ່ໄປ ຂ້າພະເຈົ້າຈະມາແນະນຳໃນການຊົມໃຊ້ແຕ່ລະປຸ່ມເນາະ ຫຼືວ່າແຕ່ລະຟັງຊັນຂອງແອັບຕົວນີ້ ວ່າມັນໃຊ້ການແນວໃດເນາະ. ໂອເຄ ຂໍຂອບໃຈສຳລັບການຕິດຕາມເນາະ.